ເບິ່ງພາລະກິດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 27 ມັງກອນ 2026 ເປັນມື້ທີສອງໃນການຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມ ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງລາວ. ໂດຍໃນຕອນເຊົ້າ, ສະຫາຍເລຂາທິການໃຫຍ່ ປະທານປະເທດ ໄດ້ນຳພາຄະນະໄປວາງພວງມາລາທີ່ອະນຸສາວະລີນັກຮົບວີລະຊົນຫວຽດນາມ ແລະ ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ. ວາງພວງມາລາທີ່ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຄວາມຮູ້ບຸນຄຸນຕໍ່ຄຸນງາມຄວາມດີຂອງປະທານໂຮຈິມິນ, ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ໄປຢ້ຽມຢາມພົບປະກັບສະຫາຍ ນົງ ດຶກແມັງ ອະດີດເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ທີ່ຫ້ອງວ່າການສູນກາງພັກ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ປີຕິຍິນດີ ທີ່ເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ສືບຕໍ່ໄດ້ຮັບການເສີມຂະຫຍາຍນັບມື້ນັບກ້າວເຂົ້າສູ່ລວງເລິກ, ໂດຍສະເພາະສອງຝ່າຍໄດ້ເພີ່ມພູນຄູນສ້າງສາຍພົວພັນຂຶ້ນເປັນຫຸ້ນສ່ວນຍຸດທະສາດລະຫວ່າງສອງປະເທດ, ພ້ອມທັງຈະສືບຕໍ່ປະກອບສ່ວນຮັດແໜ້ນສາຍພົວພັນສອງຝ່າຍ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ. ການທີ່ສອງຝ່າຍໄດ້ຍົກລະດັບການພົວພັນຮ່ວມມືຂຶ້ນເປັນຫຸ້ນສ່ວນຍຸດທະສາດນັ້ນ ແມ່ນມີຄວາມໝາຍສຳຄັນຫຼາຍ ແລະ ແທດເໝາະກັບຍຸດທະສາດຂອງການພັດທະນາຂອງສອງປະເທດໃນປັດຈຸບັນ. ໃນໂອກາດນີ້, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ສະຫາຍ ນົງ ດຶກແມັງ ກໍຄືບັນດາການນຳລຸ້ນອາວຸໂສຂອງຫວຽດນາມ ທີ່ໄດ້ປະກອບສ່ວນເຫື່ອແຮງ ແລະ ສະຕິປັນຍາຂອງຕົນ ເຂົ້າໃນການທະນຸຖະໜອມ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ ຕະຫຼອດໄລຍະຜ່ານມາ. ຈາກນັ້ນ, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ແລະ ຄະນະ ໄດ້ໄປຢ້ຽມຢາມ ແລະ ເຮັດວຽກກັບອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ທີ່ຫ້ອງວ່າການປົກຄອງນະຄອນຫຼວງຮ່າໂນ້ຍ, ຕ້ອນຮັບໂດຍສະຫາຍ ຫງວຽນ ຍຸຍ ງອກ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ. ໃນກອງປະຊຸມຄັ້ງນີ້, ຄະນະຜູ້ແທນຂັ້ນສູງຂອງລາວ ໄດ້ຮັບການລາຍງານຫຍໍ້ກ່ຽວກັບແຜນພັດທະນາເສດຖະກິດສັງຄົມ, ກໍຄືບັນດາຜົນສຳເລັດທີ່ຄະນະພັກ, ຄະນະນຳ ແລະ ປະຊາຊົນນະຄອນຫຼວງຮ່າໂນ້ຍຍາດມາໄດ້ໃນຕະຫຼອດໄລຍະຜ່ານມາ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນຕົວຈິງທີ່ນະຄອນຫຼວງຮ່າໂນ້ຍຍາດມາໄດ້ ແລະ ເຫັນເຖິງການພັດທະນາແບບກ້າວກະໂດດໃນໄລຍະຊຸມປີຜ່ານມາ, ພ້ອມທັງໄດ້ມີຄຳເຫັນຊີ້ນຳໃຫ້ສອງນະຄອນຫຼວງວຽງຈັນ ແລະ ຮ່າໂນ້ຍ ສືບຕໍ່ແລກປ່ຽນບົດຮຽນ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອພ້ອມກັນພັດທະນາ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ ໃຫ້ສົມກັບເປັນຫຸ້ນສ່ວນຍຸດທະສາດຂອງສອງປະເທດ. ຫຼັງຈາກນັ້ນ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໄປຢ້ຽມຢາມກຸ່ມລັດວິສາຫະກິດໄຟຟ້າຫວຽດນາມ ແລະ ໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບການເຄື່ອນໄຫວບໍລິສັດ, ບາງບົດຮຽນໃນການປະຕິຮູບລັດວິສາຫະກິດ ກໍຄືການພົວພັນຮ່ວມມືລະຫວ່າງກຸ່ມລັດວິສາຫະກິດໄຟຟ້າຫວຽດນາມ ແລະ ລັດວິສາຫະກິດໄຟຟ້າລາວ, ເຊິ່ງສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ກຸ່ມລັດວິສາຫະກິດໄຟຟ້າຫວຽດນາມຍາດມາໄດ້, ພ້ອມທັງໄດ້ເນັ້ນໃຫ້ສືບຕໍ່ເພີ່ມການພົວພັນຮ່ວມມືກັບຂະແໜງການໄຟຟ້າຂອງລາວ, ໂດຍສະເພາະລັດວິສາຫະກິດໄຟຟ້າລາວ. ໃນຕອນບ່າຍຂອງວັນດຽວກັນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ບຸຍ ທິ ມິງ ຫວຍ ກຳມະການກົມການເມືອງສູນກາງພັກ, ປະທານຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ແລະ ສະຫາຍ ຫງວຽນ ດັກບິງ ກຳມະການສູນກາງພັກ, ປະທານສະມາຄົມມິດຕະພາບຫວຽດນາມ-ລາວ ພ້ອມດ້ວຍຄະນະ ທີ່ໂຮງແຮມເມເລຍ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ແຈ້ງໃຫ້ຊາບເຖິງຈຸດປະສົງ ແລະ ໝາກຜົນຂອງການຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ແລະ ໄດ້ຕີລາຄາສູງຕໍ່ການປະກອບສ່ວນອັນຕັ້ງໜ້າຂອງອົງການແນວໂຮມປະເທດຊາດຫວຽດນາມ ແລະ ບັນດາອົງການຈັດຕັ້ງມະຫາຊົນ, ສະມາຄົມມິດຕະພາບ ແລະ ອົງການຈັດຕັ້ງທາງການເມືອງສັງຄົມ ທີ່ໄດ້ປະສານສົມທົບກັນຢ່າງສະໜິດແໜ້ນ ໃນການຈັດຕັ້ງຜັນຂະຫຍາຍບັນດາແຜນການຮ່ວມມື ຈັດກິດຈະກຳການເຄື່ອນໄຫວຕ່າງໆ ໃນໂອກາດວັນສຳຄັນຕ່າງໆຂອງຊາດລາວ-ຫວຽດນາມ, ພ້ອມທັງໄດ້ມີທິດຊີ້ນຳໃຫ້ສອງຝ່າຍສືບຕໍ່ກົນໄກປະສານງານ, ແລກປ່ຽນສະພາບການ ແລະ ຂໍ້ມູນຂ່າວສານ, ຊຸກຍູ້ການໄປມາຫາສູ່ກັນ, ສ້າງກິດຈະກຳຮ່ວມກັນຂອງປະຊາຊົນສອງປະເທດ, ໂດຍສະເພາະແມ່ນປະຊາຊົນທີ່ຢູ່ລຽບຕາມຊາຍແດນ, ສືບຕໍ່ເພີ່ມທະວີປຸກລະດົມຊຸກຍູ້, ສຶກສາອົບຮົມ ແລະ ປູກຈິດສຳນຶກໃນທົ່ວສັງຄົມ ໃນການປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນອັນດີງາມທີ່ມີໜຶ່ງດຽວໃນໂລກນີ້ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ ແລະ ຍືນຍົງຢູ່ຄູ່ພາລະກິດການປະຕິວັດຂອງສອງຊາດລາວ-ຫວຽດນາມຕະຫຼອດໄປ. ຈາກນັ້ນ, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະ ຍັງໄດ້ເຂົ້າຮ່ວມງານລ້ຽງນ້ຳຊາທີ່ໂຮງແຮມເມເລຍ ຈັດໂດຍສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມອີກດ້ວຍ.